ປີ 2023 ແລ້ວ ມີໃຜໄດ້ຄົ້ນພົບວ່າຕົວເອງໄດ້ຫຼົງຮັກທຳມະຊາດ ແລະ ການເດີນທາງແລ້ວບໍ່? ສຳລັບນ້ອຍເອງແມ່ນໄດ້ຄົ້ນພົບແລ້ວ ແລະ ນີ້ຈະເປັນການເດີນທາງອີກຄັ້ງໜຶ່ງຂອງນ້ອຍກັບທີມງານຜູ້ຮ່ວມອຸດົມການອີກ 10 ທ່ານ. ເຊິ່ງການເດີນທາງຄັ້ງນີ້ແມ່ນຈະເປັນການເດີນທາງເພື່ອໄປເຄົາດາວສົ່ງທ້າຍປີເກົ່າ 2022 ຢູ່ພູຜາດາຍ. ເຊິ່ງການເດີນທາງແມ່ນຈະຂີ່ລົດຊິງໄທບ້ານໃນບາງເຮືອ ໄປຕາມເສັ້ນທາງທີ່ບໍ່ແມ່ນເສັ້ນທາງທີ່ທຸລະກັນດານ, ຈະໄດ້ມີການຍ່າງປ່າປີນພູເຂົາກັບທີມງານ, ນຳຮອຍຍິ້ມຈາກຄວາມປີຕິຍິນດີຂອງການປີນປ່າຍ. ແລະ ເປົ້າໝາຍຫຼັກກໍຄືການຂຶ້ນໄປເທິງພູເພື່ອເບິ່ງແສງສຸດທ້າຍຂອງປີ 2022 ກັບບັນຍາກາດທີ່ເຕັມໄປດ້ວຍໝອກເມກທີ່ສວຍງາມ. ສະບາຍດີທຸກຄົນ, ມື້ນີ້ເຮົາກຽມພ້ອມແລ້ວທີ່ຈະໄປຂຶ້ນພູຜາດາຍ. ລົດເພິ່ນກະມາແລ້ວພຸ້ນເດ້. ມາແລ້ວ ມາແລ້ວ ມາແລ້ວ. ຖ່າຍແລ້ວ ຖ່າຍ ຖ່າຍນະ. ມາແລ້ວ ມາແລ້ວ. ມາແລ້ວ ມາແລ້ວ. ວັນນີ້ຈະຂຶ້ນລົດວີໂກ້ແຊມ ແຊມ ປີຫຍັງບໍ່ຮູ້ນີ້. ມາຊິຖ່າຍມາບັດນີ້ ພວກເຈົ້າເຮັດໄປລອດ ເຂົາຊິຖ່າຍໃຫ້. ອັນນີ້ໄປຍາກວ່າ ຕ່ຳເດ້. ໄປ ອອກແລ້ວບັດນີ້. ພ້ອມແລ້ວ ພ້ອມຫຼືຍັງ? ອອກແລ້ວ. ໂອ້ ໂອ້ ໄປແລ້ວ. ອັນນີ້ຄືເສັ້ນທາງເຮົາເດີນທາງໄປ. ແລະ ຕອນນີ້ລົດເຮົາຄາ ລົດຄາ ລົດຄາ ຕອນນີ້ລົດຄາ ກຳລັງຊິປ່ຽນລະບົບເປັນໂຟວິນຕອນນີ້ນະ. ປ່ຽນລະບົບໂອໂຕ້ພຸ້ນ ລະບົບໂອໂຕ້ພຸ້ນ ສາຍ. ເອົານີ້ໄວ້ ຈະໄດ້ ບັດນີ້ຈະໄປໄດ້ພຸ້ນ. ເປັນຈັ່ງໃດສະຖານະການເຮົາ? ບໍ່ທຳມະດາເລີຍທີດຽວ. ມັນເປັນສິ່ງທີ່ເຮົາບໍ່ໄດ້ຄາດຄິດມາກ່ອນ. ບໍ່ຄິດວ່າມັນຊິເປັນແບບນີ້. ແລ້ວກໍມາເຖິງສະໜາມຕັດຫຍ້າຂອງເຮົາແລ້ວ. ໄດ້ແລ້ວ ໄດ້ແລ້ວ ໄດ້ແລ້ວ. ຢ່າພາໄປ. ໂອ້ ຢ່າພາໄປ ວ່າຊິໄປແລ້ວນີ້ນະ ຫາກໍມາຮອດ. ນີ້ເຫັນແລ້ວ ທີມງານທັງສາມ ພາກັນມາໄດ້ຊັ້ນໄດ້. ມາແລ້ວ ລົດໄຫນວະ ແມ່ນອີ່ຫຼີ. ອັນນີ້ຄືບັນຍາກາດ ກຽມຈະຮອດແລ້ວ ແຕ່ວ່າພຸ້ນເສັ້ນທາງ ລົດຂຶ້ນບໍ່ໄດ້. ເບິ່ງທຸກຄົນຕ້ອງໄດ້ລົງ ແລ້ວກະທຸກຄົນຕ້ອງໄດ້ຍູ້ຊ່ອຍເພິ່ນວ່າ. ແມ່ນ ມັນບໍ່ໂຄ້ງເຊົາຕິເນາະ. ໂອເຄ ໄດ້ບັດນີ້ ໄດ້ ບໍ່ເປັນ ອັນບໍ່ ຜູ້ຍິງບໍ່ຍູ້ກໍໄດ້ ຜູ້ຍິງຖ່າຍຄລິບ. ເອົາໃໝ່ ฉันมาทำอะไรที่นี่ ມາຍູ້ລົດເນາະ ມາຍູ້ລົດ. ເບິ່ງສະພາບທາງ. ເອົາຫີນຈະບັກນີ້. ນີ້ຮະ ຕ້ອງຄາກາງ. ແຕ່ວ່າໜ້າສວຍແລ້ວ. ເປັນ ນະເດີ. ໄມ່ໄຫວບອກໄຫວ. ໂອ້ ໂອ້ ໂອ້. ມັນຄາຕົງນັ້ນ. ມາເດີ ມາເດີ. ເອົາ ເຮັດໃສ່ຫຼາຍໆ ເອີ ແປັບໜຶ່ງ. ລາຍການສະຖານະການ ຕອນນີ້ໃກ້ເຖິງຝັ່ງແລ້ວ ຮອດຕີນພູແລ້ວ ຮອດບ່ອນພັກລົດ ແລ້ວກະຊິມີການກຽມແຜນຂຶ້ນຍ່າງໄປເທິງພູຕໍ່. ຂະນະນີ້ເວລາ 13 ນາລິກາ 15 ນາທີ. ແມ່ນແລ້ວ ອອກມາຕັ້ງແຕ່ເຊົ້າ ແລ້ວກໍຊິໃຊ້ເວລາຕໍ່ 3 ຊົ່ວໂມງ ເດີນຂຶ້ນປ່າ 4 ຊົ່ວໂມງເດີນ ບາງທີ ເອີ ເດີນ ຈະເປັນຈັ່ງໃດຕິດຕາມຕອນຕໍ່ໄປ. ອັນນີ້ກໍທີມງານ ທີມທີໜຶ່ງ ຈັ່ງໃດ? ຮອດແລ້ວ ຮອດແລ້ວ. ໂອ້ ມັນໃຫຍ່ຄັກສຸດ ລົງມາຫຼາຍເທື່ອ. ບ່ອນອັນເຫັນເຈົ້າຂີ່ລົດຈັກຂຶ້ນນະ ລົດນີ້ຂຶ້ນບໍ່ໄດ້. ໄປຂຶ້ນທາງໃດບັດນີ້? ຕ້ອງເອົາກ້ອນຫີນຍັງມາໃສ່ບໍ່ຫຼາຍ. ໂອ້ ສະເພາະຢ່າງດົນເນາະ ຈຸເຮົາຖາມດົນ. ນີ້ ຫິ້ວເລີຍ ຫິ້ວເລີຍ. ເອີຍ ໃສ່ຖືເລີຍ. ທີມງານພ້ອມມາເລີຍ. ເອົາຝາກຖົງເຂົ້ານິດໜຶ່ງ. ອ້າຍ ຝາກນີ້ແດ່. ສຸກໃຫ້ລາວກໍຫຼາຍ. ຄິດວ່າສ່ຳນັ້ນ. ປະລຸງປຸງມັງອີກລະ. ມື້ນີ້ເຈີກັນພູຜາໄດກັບທີມງານ 11 ຄົນ. Say hi. ເສັ້ນທາງປີນພູຊັນປານຫຍັງນີ້ພຸ້ນ. ໂອ້ ລົງບັນຍາກາດທາງລຸ່ມກັບທີມງານ. ແລະຕອນນີ້ເຮົາຂຶ້ນມາເກືອບເຄິ່ງທາງແລ້ວພຸ້ນ. ອັນນີ້ຈະບັນຍາກາດຫອມໆ ຄົນອື່ນເຂົາຈະໄປໝົດແລ້ວ ເຮົາຂຶ້ນຊ້າເອງ. ຍ່າງຕໍ່ໄປຕໍ່ກັນນີ້ ມັນຈະເປັນການຍ່າງເລາະຕາມສັນພູ ເພື່ອໄປຫາພູຜາໄດ. ແລະເຮົາກະກຽມຊິມາຮອດແລ້ວ ຮອດແລ້ວ ຮອດແລ້ວ ອີກປະມານ 100 ແມັດ ເພາະວ່າທີມງານເຮົາ ເຂົາເຈົ້າກາງເຕັນເຮົາຖ້າພຸ້ນ. ທຸລະທຸລັງເກີນ ຕົວຊິມາຮອດ ແຕ່ວ່າກໍດີວ່າເພິ່ນພາຂຶ້ນໄດເຣັກຂຶ້ນມາເລີຍ ບໍ່ໄດ້ອິນໄດເຣັກ ບໍ່ໄດ້ອ້ອມໄປທາງອື່ນ ເພາະວ່າເຈົ້າຖິ່ນເພິ່ນພາມານຳ ກໍເຮັດໃຫ້ການເດີນທາງຂອງເຮົາມາຮອດໄວ. ເອີ ຮອດແລ້ວ. ໂຄດເມື່ອຍ. ແປັບດຽວເນາະ. ບໍ່ແປັບປານໃດແລ້ວ ບໍ່ແປັບປານໃດແລ້ວ. ໜຸ່ມສາວນີ້ ເອົາ ບໍ່ຖ່າຍນະ ຖ່າຍຄູ່ຈຶ່ງຊິຖ່າຍ. ຈັບກ້ອງໃຫ້ ມາຫາປະທານໃຫຍ່ແດ່ ປະທານໃຫຍ່ໜຶ່ງ. ເຈົ້າຊິເອົາໂດຣນຂຶ້ນໄປບິນເຫາະ? ຈອງ ສູ້ລົມໄຫວວະ. ໂອ້ ເອີ ງາມເລີຍ ສີເຂົານະ. ຖ່າຍຮູບງາມອັນນີ້ນະ. ໄປບິນໂດຣນ ຖ່າຍນຳກັນໄດ້. ດຽວຖ່າຍຮູບກັນນີ້. ມາເຖິງແລ້ວ ຈຸດສູງສຸດ ຂອງຫຍັງ? ຜາໄດ ຜາໄດ ຂອງບ່ອນນີ້ ບ່ອນນີ້ ຈຸດສູງສຸດຂອງບ່ອນນີ້. ຂຸມກະຕ່າຍນອນ. ບັນຍາກາດຕາເວັນຕົກດິນກັບທຳມະຊາດ ທຳມະຊາດກັບສຽງເໜື່ອຍ. ບັນຍາກາດໝອກກຳລັງລົງ. ແຕ່ລະຄົນກຳລັງເບິ່ງອັນແສງສຸດທ້າຍ. ໜ່ວຍສຸດທ້າຍຂອງປີນີ້ນັ້ນເອງເນາະ ກໍຄືຄືນເຄົ້າດາວວັນທີ 31 ຂອງປີ 2022 ນັ້ນເອງເນາະ ເຫັນບໍ່? ບາຍບາຍ ມິດບັດນີ້ນະ ບາຍ 2022 ມື້ອື່ນເຮົາຖ້າຕາເວັນໜ່ວຍໃໝ່ ມື້ອື່ນ ຕາເວັນຍັງບໍ່ທັນຂຶ້ນ ແຕ່ເຫັນແບບຂອບໆສີທອງ. ທີມງານບາງທ່ານກໍຍັງບໍ່ທັນຕື່ນ ຂະໜາດຈັບກ້ອງຍັງສັ່ນ ເລາະເບິ່ງເຕັນຂອງທີມງານເຮົາ ຍັງບໍ່ມີໃຜຕື່ນເລີຍ ແຕ່ກໍມີສ່ວນໜຶ່ງຕື່ນມາແລ້ວ. ໂອ້ ສັ່ນ ເປັນໃດ ໜາວອະ? ສຸດຍອດເລີຍ ສຸດຍອດ ເສັ້ນຕຸດໆ ດັງໄຟແລ້ວ ດັງໄຟແລ້ວ ເລີ່ມຊິມີສຽງແລ້ວ. ມີທີມງານຢູ່ຂ້າງບົນ. ຫຼັງຈາກທີ່ມີໝອກຜ່ານໄປ ຕາເວັນກະຂຶ້ນມາ ທຳມະຊາດກະກັບຄືນສູ່ສິ່ງທີ່ເປັນມາ ທີ່ງາມໆ. ທາງນີ້ກໍຈະມີທະເລໝອກຢູ່ ເມື່ອແສງອາທິດຂຶ້ນ ທະເລໝອກກະຊິລັບລັບໄປ ຂອບໝອກຊິຂຶ້ນມາ. ມາວັນນີ້ທຣິບຂອງເຮົາກະຈົບລົງ ກຳລັງກັບບ້ານ ກະກຽມເຄື່ອງກຽມຂອງ ດຳໝົດແລ້ວ. ກະທີມງານທຸກຄົນກະກຽມພ້ອມທີ່ຈະອອກເດີນທາງ. ເອົາແລ້ວ ວັນນີ້ພວກເຮົາກະມາເຖິງທີ່ພັກເຮົາ ບໍ່ແມ່ນທີ່ພັກ ຈຸດພັກລົດເຮົາ ທີ່ເຮົາເອົາລົດປະນີ້ ແລ້ວກະຊິຂີ່ລົດຊິງໄທບ້ານ ຈາກຈຸດນີ້ ເພື່ອເຂົ້າໄປຫາໃນໝູ່ບ້ານຂອງວັງເຮືອ ເພາະວ່າລົດຈັກເຮົາຈອດປະນັ້ນ ແລ້ວຫຼັງຈາກນັ້ນຈຶ່ງຂີ່ລົດເຮົາຈາກອັນວັງເຮືອນີ້ ອອກໄປສູ່ບ້ານນາແພງ ແລ້ວກໍກັບເຂົ້າສູ່ເສັ້ນທາງ 13 ໃຕ້ ແລ້ວກໍຂີ່ກັບບ້ານ. ກັບແລ້ວ ບາຍບາຍນະທຸກຄົນ ກັບແລ້ວເດີ ເຈີກັນໃໝ່ຮອບໜ້າ.